ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ຄືເຮົາຊິມາມອບເງິນທີ່ FC ເຂົາເຈົ້າມອບມາໃຫ້ເອື້ອຍເນາະ. ອັນນີ້ຄືເຂົາເຈົ້າໂອນມາດົນແລ້ວ ແຕ່ວ່າໂທລະສັບຂອງຂ້ອຍນະເພ ແລ້ວກໍໄປແປງແລ້ວ ໄປແປງແລ້ວ ແຕ່ຍັງເພອີກນະ ກໍເລີຍວ່າບໍ່ຊ່າງຖ່າຍຄລິບ ແລ້ວກໍບໍ່ທັນໄດ້ເອົາເງິນໃຫ້ເອື້ອຍເຂົາເນາະ. ກໍເລີຍວ່າ ອັນນີ້ຄືເອົາຊອງ ເອົາໂທລະສັບຂອງອາຄານ້ອຍຖ່າຍເນາະ ຍັງແປງບໍ່ແລ້ວເທື່ອ. ແລ້ວຕອນນີ້ ໄປແປງແລ້ວເພອີກ. ແມ່ນ ເພອີກ ເພແລ້ວເພອີກ ສອງເທື່ອແລ້ວບໍ່ໄດ້ແປງເທື່ອ. ແລ້ວມີອັນ FC ໄທເນາະ ເຂົາເຈົ້າສົ່ງເງິນມາ ມີອັນ ອ້າຍອັນ ເປັນຄົນອາຄາຄືກັນ ລາວໄປເຮັດວຽກຢູ່ອາເມລິກາ ແລ້ວກໍເຂົາເຈົ້າຝາກເງິນມາປະມານ ທຳອິດຝາກມາປະມານ 3000 ເນາະ. 3000 ບາດ ແລ້ວກໍຫັກຄ່າທຳນຽມອອກໄປ ເພາະວ່າເຂົາເຈົ້າ ເຮົາບໍ່ມີ ບໍ່ແມ່ນບັນຊີຂອງເຮົາ ອັນນັ້ນເປັນບັນຊີຂອງຄົນຮັບໂອນເງິນຢູ່ລາວນີ້ແຫຼະ. ແລ້ວກໍເຮົາກໍໄດ້ເສຍຄ່າທຳນຽມໃຫ້ເຂົາປະມານ 180. ແມ່ນ ກໍເລີຍວ່າ 180 ບາດ. ເຮົາຈະບໍ່ໄດ້ເຕັມເນາະ ເພາະວ່າເຂົາຈະຫັກໄປຫັ້ນນະ. ທຳອິດອ້າຍອັນຊື່ຫຍັງກໍນັ້ນ ລາວບໍ່ໄດ້ບອກຊື່ ເພາະວ່າລາວວ່າຊ່ວຍດ້ວຍໃຈ ລາວບໍ່ແນະນຳຊື່ກໍໄດ້ຫັ້ນນະ. ແຕ່ວ່າເຮົາອ່ານຕາມລາຍນີ້ໜ້າຈະແມ່ນຊື່ວ່າຫຍັງກໍ ນັດທາຫວາ ປະມານນີ້ແຫຼະ. ຄົນອາຄາເນາະ ເປັນຄົນຊຽງລາຍ ແຕ່ວ່າໄປເຮັດວຽກຢູ່ ໄປເຮັດວຽກຢູ່ອາເມລິກາເນາະ. ແລ້ວເພິ່ນຝາກມາ 3000 ບາດເນາະ. ຝາກມາ 3000 ບາດ ແລ້ວກໍ ແລ້ວກໍຕອນຫຼັງ ເພິ່ນຍັງໄປບອກໝູ່ເພື່ອນທີ່ຂອງເພິ່ນຫັ້ນນະ ແລ້ວກໍຝາກ ເຂົາເຈົ້າໜ້າຈະລວບລວມໂອນມາໃຫ້ອີກເນາະ 1000 ອີກຄັ້ງໜຶ່ງ ແລ້ວກໍຄັ້ງທີສອງມາອີກ 3000 ອີກ ລວມໆກໍຄື 7000 ເນາະ. ລາວໂອນມາຫັ້ນ 7000 ແຕ່ວ່າໄດ້ເສຍຄ່າທຳນຽມອີ່ຫຍັງຕາມນັ້ນ. ແລ້ວກໍມີແມ່ຢູ່ໄທຄືກັນເນາະ ມີແມ່ຊື່ອຸໄລເນາະ ເພິ່ນຊື່ອຸໄລ ແມ່ເພິ່ນຝາກມາໃຫ້ 2000 ບາດເນາະທຸກຄົນ. ຕອນນີ້ໂທລະສັບສາວຄູພັງ ແລ້ວກະບໍ່ມີຂໍ້ມູນເປັນຫຍັງ ມີແຕ່ຈຳໄວ້. ທຳອິດເພິ່ນບອກເພິ່ນວ່າຊິຖ່າຍຮູບອັນເວລາມອບເງິນໃຫ້ເອື້ອຍຫັ້ນນະ ສົ່ງໃຫ້ເພິ່ນຫັ້ນນະ ແຕ່ວ່າບໍ່ຊ່າງສົ່ງໃຫ້ ເພາະວ່າໂທລະສັບເພກ່ອນແລ້ວຫັ້ນນະ. ກໍເລີຍວ່າ ຕິດຕາມທາງອັນນີ້ເອົາ ອອກທາງຊ່ອງອາຄານ້ອຍເອົາເນາະ. ແລ້ວຕອນນີ້ເຮົາຊິມາມອບເງິນໃຫ້ເອື້ອຍ. ນີ້ ທຳອິດເນາະ ເຮົາບໍ່ຮູ້ວ່າອັນ ເພາະວ່າເຂົາເຈົ້າອັນອີ່ຫຍັງນະ ນີ້ເປັນເງິນກີບເນີ ເພາະວ່າເຮົາໄປແຕກເງິນກີບມາແລ້ວ 3000 ບາດ. 3000 ບາດເນາະ. ເຮົາໄປ ທຳອິດໂອນມາ 3000 ບາດ ແລ້ວກໍເຮົາກໍເອົາເງິນ 3000 ບາດນັ້ນໄປແຕກ ແລ້ວກໍຈະໄດ້ເງິນປະມານນີ້ຫັ້ນນະ. ແລ້ວກໍ ເພາະວ່າລາຍເລດ 770 ຄື ແມ່ນ 1000 ບາດໄດ້ຢູ່ 7 ລ້ານ 1000 ບາດໄດ້ຢູ່ 700,000 ກີບ ເງິນລາວ. ແມ່ນ ແລ້ວມັນຮູ້ສຶກວ່າເສຍປຽບເນາະ ມັນຈະຫຼຸດລົງມາຫັ້ນນະ. ເຮົາກໍເລີຍ ຫຼັງໆມາເຮົາຮູ້ແລ້ວວ່າເອົາເງິນບາດແທ້ໆ ເອົາເງິນບາດສົດນີ້ດີກວ່າ ເຮົາກໍເລີຍວ່າໄປເອົາເງິນບາດສົດເນາະ. ອັນນີ້ທຳອິດເຮົາບໍ່ຮູ້ ແລ້ວກໍເຮົາເອົາເງິນກີບຫັ້ນນະ ແລ້ວກໍຫຼັງໆມາເຮົາຮູ້ແລ້ວວ່ານີ້ມັນຈະດີກວ່າ ກໍເລີຍວ່າເອົາເງິນບາດສົດມາ ແລ້ວກໍແຕກມາປະມານນີ້ເນາະ. ລວມໆກໍຄືປະມານ 9000 8000 8000 ຫັກຄ່າທຳ ເພາະວ່າຫັກ 8000 ປາຍໜ້ອຍໜຶ່ງ. 8000 ປາຍໜ້ອຍໜຶ່ງ ເພາະວ່າເຂົາເຈົ້າຫັກຄ່າທຳນຽມຫັ້ນນະ. ແຕ່ລະເທື່ອໂອນ ແຕ່ລະເທື່ອເຂົາເຈົ້າຫັກ ເພາະວ່າເຮົາບໍ່ໄດ້ໂອນພ້ອມດຽວກັນ. ແມ່ນ ແລ້ວກໍບໍ່ແມ່ນບັນຊີເຮົາອີກຫັ້ນນະ. ແລ້ວກໍຍັງ 3000 ນີ້ໄປຈ່າຍຄ່າສັງກະສີ. ແມ່ນ. ຈ່າຍຄ່າສັງກະສີສຸດແລ້ວນີ້. ນີ້ ແລ້ວກໍອັນນີ້ເຮົາກໍມອບໃຫ້ ແລ້ວກໍອ້າຍອັນອາຄາ ອັນພີ່ນ້ອງອາຄາທາງອັນໄປທຳງານຢູ່ອາເມລິກາ ເພິ່ນກໍຝາກຂອງມາ ຝາກຂອງມາໃຫ້ອີກເນາະ ຝາກເຄື່ອງມາໃຫ້ອີກ ແລ້ວພໍດີມາຮອດມື້ນີ້ຫັ້ນນະ. ໜ້າຈະປະມານໄດ້ສີ່ຫ້າມື້ແລ້ວ ອັນນີ້ນະ. ແລ້ວກໍພໍດີໄປເມືອງ ແລ້ວກໍເຫັນວ່າເຄື່ອງມາຮອດ ແລ້ວກໍເຮົາກໍເລີຍເອົາມາ ແລ້ວກໍມາຖ່າຍໃຫ້ເບິ່ງເລີຍ. ນີ້ເປັນເສື້ອຜ້າ ເສື້ອຜ້າເດີ ເພິ່ນຝາກມາ. ຂອບໃຈເນາະ ຂອບໃຈແທນເອື້ອຍເດີ ເພາະວ່າເພິ່ນເວົ້າພາສາລາວບໍ່ເປັນ. ດຽວຊິໃຫ້ເວົ້າອາຄາ ເພາະວ່າເປັນຄົນອາຄາເດ້ ເພິ່ນເຫັນໃຈແລ້ວກໍຊ່ວຍຫັ້ນນະ. ຂອບໃຈທັງແມ່ອຸໄລ ແລ້ວກໍຂອບໃຈທັງອາໂດ ອາໂດນັດທາຫວາ. ບໍ່ຮູ້ ເພິ່ນບໍ່ໄດ້ບອກ. ຂອບໃຈຫຼາຍໆເດີ. ແມ່ເພິ່ນກໍມອບເງິນໃຫ້ ມັນມີເງິນບາດແດ່ເນາະ. ມີເງິນບາດ. ຕອນນີ້ມີພີ່ໆນ້ອງໆ ບໍ່ແມ່ນພີ່ໆນ້ອງໆ ຄອບຄົວເພິ່ນນັ້ນແຫຼະ. ອັນນີ້ຄືຫຼານຕາກ້ອງ ແລ້ວກໍນີ້ເອື້ອຍເຂີຍ ແລ້ວກໍນີ້ຕຸລາ ກໍພີ່ສາວນີ້ກໍເພິ່ນມອບໃຫ້ເນາະ. ຕອນນີ້ເຮົາກຳລັງພະຍາຍາມນະ ຫາເງິນຊື້ເຂົ້າຊື້ນ້ຳ ເພາະວ່າກວ່າຊິຮອດເຂົ້າເນາະ ກວ່າຊິຮອດລະດູເກັບກ່ຽວ ຕ້ອງໃຊ້ເວລາອີກປະມານ 5-6 ເດືອນນະ ເຖິງຈະຮອດນະ. ຊ່ວງນີ້ມັນ ໄຟໄໝ້ໄປໝົດແລ້ວເດ້ ຕ້ອງໄດ້ຫາອາຫານເນາະ ປະທັງຊີວິດໄປກ່ອນຊ່ວງນີ້ນະ. ເຮົາກໍຮັບໜ້າທີ່ໄປແທນເຕັມໆ. ແລ້ວກໍນີ້ກໍເສື້ອຜ້າ. ດຽວເຮົາມາເບິ່ງເສື້ອຜ້າກັນວ່າມີເສື້ອຜ້າແບບໃດເດ້. ນີ້ເສື້ອຜ້າທີ່ອ້າຍເພິ່ນຝາກມາ ນີ້ ສົ່ງ. ໂອ້ ມີແຕ່ຂອງໃໝ່ໝົດເນາະ. ໂອ້ ຂອງເດັກນ້ອຍ ໃໝ່ໆໝົດເລີຍນີ້ນະ ບໍ່ແມ່ນມືສອງເລີຍ. ບໍ່ວ່າຈະເປັນເຄື່ອງມືໜຶ່ງມືສອງ ຮັບໄດ້ໝົດເດີທຸກຄົນເດີ ຜູ້ໃດມີອັນນັ້ນກັນນະ ໃຈສັດທາເນາະ ເພາະວ່າ ຝາກໄດ້ສະດວກເລີຍ. ແລ້ວກໍມີບາງຄົນຫາຢ້ານ ແບບວ່າຢ້ານເຮົາ ເຂົາໂອນມາແລ້ວເຮົາບໍ່ເອົາໄປໃຫ້ອີ່ຫຍັງຫັ້ນນະ ເພາະວ່າເຫັນຢູທູບເບີຫຼາຍຄົນທີ່ວ່າ ເຂົາເຈົ້າວ່ານະ ມີຢູທູບເບີຫຼາຍຄົນເອົາເງິນໃຫ້ ແລ້ວກໍເຂົາເຈົ້າເອົາ ແລ້ວກໍເອົາໄປໃຫ້ເຂົາໜ້ອຍໜຶ່ງອີ່ຫຍັງປະມານນີ້ນະ. ເຂົາກໍເລີຍບໍ່ກ້າ ແລ້ວກໍຢ້ານຖືກໂກງອີ່ຫຍັງປະມານນີ້ແຫຼະ ແຕ່ວ່ານຳເຮົາບໍ່ເປັນຫຍັງເນາະ. ອັນນີ້ເປັນຄອບຄົວເຮົາ ບໍ່ເປັນຫຍັງເນາະທຸກຄົນ. ບໍ່ແມ່ນແຫຼະ ຄອບຄົວເຮົາ ເຮົາກໍເຄີຍຊ່ວຍມາຫຼາຍແລ້ວ ຖ້າວ່າຜູ້ໃດຕິດຕາມເຮົາ ເຮົາຈະຮູ້ດີເນາະ. ນີ້ເຄື່ອງ ໂອ້ ມີແຕ່ເຄື່ອງດີໆ ແຕ່ວ່າຂອງເດັກນ້ອຍໝົດ. ໂອ້ແມ່ ຕຸລີຕຸລາບໍນີ້ ໃຫ້ຕຸລີຕຸລາບໍ? ເອົາ ອັນນີ້ປະກ່ອນ ເນາະ ຊ່າງອາຍຸມາໃຊ້ ສັກຄູ່ຂອບໃຈແທນເຂົາ ເອີຍເດ້ ດຽວຊິໃຫ້ເອີຍເວົ້າ ເພາະເພິ່ນບໍ່ຊ່າງເວົ້າ. ຂອບໃຈຫຼາຍໆເດີ ຂອບໃຈ ດີໃຈແຮງ ດີໃຈແທນເອີຍ ຖ້າວ່າບໍ່ມີ FC ຫຼາຍໆຄົນກໍຈະບໍ່ມີໃນມື້ນີ້ຫັ້ນນະ ເພາະວ່າ ແມ່ນໆ ຫຼາຍໆຄົນເຂົ້າມາຊ່ວຍເຫຼືອ. ຖ້າເອີຍຍັງວ່າເອີຍມີກຳລັງໃຈສູ້ຕໍ່ຫັ້ນນະ ເພາະວ່າມີຫຼາຍຄົນໃຫ້ກຳລັງໃຈ ແລ້ວກໍຫຼາຍຄົນຊ່ວຍເຫຼືອ ບໍ່ຄິດວ່າຊິມີຄົນຊ່ວຍເຫຼືອແບບນີ້ຫັ້ນນະ ແລ້ວກໍເອີຍຍັງດີໃຈຈົນເວົ້າບໍ່ອອກນະ. ແຮງໜ້າກ້ອງນີ້ແຮງເວົ້າບໍ່ອອກເລີຍແຫຼະ ແຕ່ວ່າຄວາມຮູ້ສຶກຈາກໃຈຫັ້ນນະ ເບິ່ງສີໜ້າກໍອອກເລີຍວ່າດີໃຈສ່ຳໃດຫັ້ນນະ. ຄືຕ້ອງຂອບໃຈຫຼາຍໆເດີ ຂອບໃຈ ຂອບໃຈເລີຍ. ບໍ່ຮູ້ຊິເອົາຄຳໃດມາເວົ້າເນາະ ແທນຄຳວ່າຂອບໃຈຫັ້ນນະ ຄືດີໃຈສຸດ ໆ. ຂອບໃຈທາງອັນແມ່ອຸໄລຈາກລຳພູນເນາະ ແມ່ນ ຈັງຫວັດລຳພູນ ແລ້ວກະຂອບໃຈທາງອັນອາໂດະເນາະ ອາໂດະ ຈັງຫວັດຊຽງລາຍ. ແລ້ວກໍໄປທຳງານຢູ່ອາເມລິກາເນາະ. ດຽວ ຂອບໃຈ ຂອບໃຈເປັນພິເສດເລີຍ. ຖ້າວ່າມີໂອກາດແລ້ວເຮົາຈະໄປຫຼິ້ນ ຫຼືວ່າຖ້າມີໂອກາດກໍມາຫຼິ້ນມາທ່ຽວໄດ້ເນາະ. ເສື້ອຜ້າງາມໆ ເອົາ ອາເຈເອເດເອເລາະ ອາຄາແມ່ ອາກອມ ຢ່າຈູມຈູນີ້ເອົາ ສະບາຍສະບາຍແອນແອນເນາະ ຄືເນາະ ຕົວຢ່າງມັນນີ້ເນາະ. Yo mung ma nyo no ma ne bi la u. Ta ha mi cheng u, pyong u bi la u. Te ai ji ji cho ba la me ne. Te ai ji ji cho ba la me ma ga nga. Yo mung ma za mu zo sa do ne jo te a. Ti ji ma na ma go ni za mu zo sa do do bi jo ma. U du ma na ma ma ko ni bi jo ma. ພີ່ສາວນີ້ 40 ປີແລ້ວ ໜ້າຈະເປັນນ້ອງເນາະ. ອາກໍ ແມ່ນຫຍັງກໍ ນັດທາໃຊ່ປະ? ບໍ່ຈື່ຊື່ ເພາະວ່າເພິ່ນບໍ່ໄດ້ບອກຊື່ເນາະ ແຕ່ວ່າເຮົາອ່ານຕາມລາຍ. ໂອເຄ ແລ້ວກໍພີ່ເຂີຍ Yo mung ma de ga jo ho. Ma ne bi la ne. Ya jo yo mung mya. Ga jo ho ti ma na ma go mi jo ma. Za mu zo sa do do a ji cho ho. Cho wa ne ti ti ga ga yo ti ji si ti ma bi ti ni ti mi jo ma. Yo mung ma. ເພິ່ນເວົ້າບໍ່ເປັນ ຕື່ນຕັນໃຈ ແຮງມັນໜັກ ແບບວ່າມີກ້ອງແລ້ວກໍເວົ້າບໍ່ອອກຫັ້ນນະ. ນີ້ ອັນນີ້ກໍ ຕອນນີ້ກໍເຮົາຮັບໜ້າທີ່ໃນການຫາອາຫານການກິນ ອາຫານແຫ້ງ ເສື້ອຜ້າ ແລ້ວກໍເຄື່ອງນຸ່ງຫົ່ມ ມີຫຍັງຫຼາຍໆຢ່າງເນາະ. ນີ້ແຫຼະ ຂໍນຳຫຼາຍໆບ່ອນ ສົມທົບນຳຫຼາຍໆບ່ອນ ບໍ່ວ່າຈະເປັນທາງອັນລັດເນາະ ທາງລັດກໍມາຊ່ວຍຫຼາຍຢູ່ ແລ້ວກໍຕອນນີ້ກໍຂໍງົບໄປລະເນາະ ຂໍງົບໄປຍັງບໍ່ມາເທື່ອ ທາງສະຫວັດດີການກະ ເພາະວ່າເຮົາລໍຖ້າແຕ່ອັນທາງລັດນີ້ມັນຊ້າ ເພາະມັນເປັນໄປຕາມມັນຫຼັກການ ມັນເປັນໄປຕາມມັນ ແບບວ່າຂັ້ນຕອນຫັ້ນນະ. ແມ່ນ ຊົ່ວຊິມາຮອດກໍອົດເຂົ້າຕາຍກ່ອນ ເພາະສະນັ້ນຕ້ອງໄດ້ລະດົມຫາບ່ອນອື່ນກ່ອນ. ທາງສັງຄົມມີຫຼາຍໆຄົນຊ່ວຍຢູ່ ທັງຄົນລາວກໍມີຫຼາຍຄົນຊ່ວຍ ເພາະວ່າໃຜໆກໍເຫັນໃຈຫັ້ນນະ. ແມ່ນແຫຼະ ເພາະວ່າໄວ 40 ນີ້ມັນຂາລົງແລ້ວເດ້ ມັນຊິຟື້ນຕົວມັນກໍຍາກແຫຼະ ແຕ່ວ່າຢ່າງນ້ອຍໆກໍຍັງມີຊີວິດຢູ່ ແບບວ່າຄົບທຸກຄົນເນາະ ຄົນບໍ່ເປັນຫຍັງກະຄ່ອຍຫາໃໝ່ນະ ບອກເຂົາ ປອບໃຈເຂົາຢູ່ວ່າ ເລື່ອງຢູ່ເລື່ອງກິນບໍ່ຕ້ອງຫ່ວງເນາະ ສຳລັບ 5-6 ເດືອນນີ້ເຮົາກໍວ່າຄ່ອຍໆຫາ ຄ່ອຍໆເປັນພາລະເຮົາ ບໍ່ເປັນຫຍັງເນາະ ເຮົາກໍສູ້ຕໍ່ໄປ ສູ້ນຳກັນໄປນີ້ແຫຼະ. ນີ້ຕ້ອງຂອບໃຈແທນພີ່ສາວເນາະ ຂອບໃຈ FC ທຸກຄົນທີ່ຄອຍຕິດຕາມ ຄອຍຊັບພອດເນາະ ໃຫ້ແບບວ່າກຳລັງໃຈມາຕະຫຼອດເນາະ. ອັນນີ້ກໍບໍ່ນຶກບໍ່ຝັນວ່າມັນຊິເກີດແບບນີ້ເດ້ ແມ່ນເນາະ. ເມື່ອເກີດຂຶ້ນມາແລ້ວຕ້ອງໄດ້ຮັບສະພາບ ໄດ້ຮັບສະພາບໄປ. ອັນນີ້ກໍສູ້ຊົນຕໍ່ໄປແຫຼະທຸກຄົນເອີຍ. ອັນນີ້ແຫຼະຊີວິດເນາະ ບໍ່ແນ່ນອນ. ນີ້ແຫຼະ ມື້ໃດ ມື້ມີກໍມີ ມື້ດັບກໍດັບໄດ້ເລີຍ ຈະນີ້. ເລື່ອງອື່ນໆນີ້ພໍວ່າ ແຕ່ເລື່ອງໄຟໄໝ້ນີ້ ຄືຄຳຂວັນເຂົາວ່າແຫຼະ ໂຈນລັກເຄື່ອງ 10 ເທື່ອນີ້ບໍ່ພໍໄຟໄໝ້ເທື່ອດຽວ ໄປໝົດທຸກຢ່າງ. ນີ້ກໍໂຊກດີທີ່ຊາວບ້ານເຂົາມາຊ່ວຍເນາະ ຊາວບ້ານເຂົາຊ່ວຍ ແລ້ວກໍອັນນີ້ ນີ້ແຫຼະ ຫຼາຍໆຄົນມາຊ່ວຍກັນ ແລ້ວກໍເຮັດຂຶ້ນມານີ້ຢູ່. ຖ່າຍກາງຄືນລະບໍ່ເຫັນ. ຖ່າຍກາງຄືນລະບໍ່ເຫັນດີ. ໂອເຄ ດຽວນີ້ເຮົາຖ່າຍກາງຄືນຍ້ອນວ່າເອື້ອຍເຂົາເຈົ້າບໍ່ຢູ່ບ້ານຫັ້ນນະ ກໍໄປສວນ. ຕື່ນມາເຂົາເຈົ້າກໍໄປສວນ ໄປເຮັດໄຮ່ເຮັດນາ ບໍ່ໄດ້ຢູ່ເຮືອນ ກໍເລີຍວ່າຖືໂອກາດກາງຄືນນີ້ແຫຼະຖ່າຍເອົາເນາະ. ບໍ່ຊັ້ນບໍ່ທັນໄດ້ຖ່າຍຈັກເທື່ອ. ໂອເຄ ປະມານນີ້ ປະມານນີ້ ຂອບໃຈເດີ.